ະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງ. ບ່າວໄຊຄຳມາມື້ນີ້ກະມາເວົ້າກ່ຽວກັບບ່າວໄຊຄຳເອງເນາະພີ່ນ້ອງເນາະ. ບ່າວໄຊຄຳກະມັກຜູ້ໃດຫັ້ນນະພີ່ນ້ອງເອີຍ, ໃຜກະບໍ່ມັກ ມີແຕ່ຖືກປະຕິເສດໝົດພີ່ນ້ອງເອີຍ. ຫຼືວ່າເປັນນຳຄວາມຫຼໍ່ນີ້ບໍ່ພີ່ນ້ອງ? ຫຼໍ່ເກີນໄປບໍ່ພີ່ນ້ອງ? ຫຼືວ່າຈັ່ງໃດພີ່ນ້ອງ? ພີ່ນ້ອງຄອມເມັນມາດູພີ່ນ້ອງ, ຫຼໍ່ຢູ່ບໍ່ ອັນທາງເຈົ້າຊາຍໄຊຄຳນີ້ພີ່ນ້ອງ? ພໍເອົາເຂົ້າວັດເຂົ້າວາ ພໍຍ່າງນຳຫຼັງໄດ້ຢູ່ບໍ່ພີ່ນ້ອງ? ມື້ນີ້ກະອອກມາເປີດສະຖານະຄືເກົ່າພີ່ນ້ອງເອີຍ, ໂສດຄືເກົ່າເດີພີ່ນ້ອງເດີ, ໂສດຄືເກົ່າ. ເປີດຮັບສະໝັກແທນດ່ວນໆ ພີ່ນ້ອງ. ບ່າວໄຊຄຳນະ ແບບບໍ່ໄດ້ຕີດອກພີ່ນ້ອງເອີຍ, ຄົນທີ່ແບບໃດກໍໄດ້ນະ ແຕ່ຂໍແຕ່ເປັນຄົນຈິງໃຈນະພີ່ນ້ອງ. ໄປຮັກຜູ້ໃດກໍໃຜກໍເມີນໝົດພີ່ນ້ອງເອີຍ. ບໍ່ມີແດ່ບໍ່ ຜູ້ຍິງທີ່ອັນຫຼົງທາງມານີ້ເນາະ ມາເກັບ ມາທັກ ມາໄຖ່ ມາຖາມເອົາບ່າວໄຊຄຳ Channel ນີ້ ຊິພາຫາເງິນ ຊິພາສ້າງພາສານຳກັນເນາະພີ່ນ້ອງ. ຫາເງິນກໍເມື່ອຍເດ້ພີ່ນ້ອງເອີຍ, ມັນບໍ່ມີຕົວແຈມ ບໍ່ມີຕົວເສີມ. ເປັນພໍ່ຄ້າກໍແມ່ນຢູ່ພີ່ນ້ອງ, ມັນໜັກເມື່ອຍເດ້ພີ່ນ້ອງ. ໄປຮັກຜູ້ໃດກໍໃຜກໍບໍ່ຫຼຽວເບິ່ງພີ່ນ້ອງເອີຍ, ມີແຕ່ຄົນປະຕິເສດ. ເປັນຈັ່ງໃດພີ່ນ້ອງ? ບ່າວໄຊຄຳ Channel ກໍເລີຍກັບມາໂຟກັສຕົວເອງ, ກັບມາຮັກຕົວເອງຄືເກົ່າພີ່ນ້ອງ. ມື້ນີ້ກໍບໍ່ເຫັນບ່າວໄຊຄຳ Channel ຫຼືວ່າບໍ່ເຫັນພໍ່ຄ້າທັງວັນ ໄປຫວ່ານເຂົ້າ ໄປເຮັດນາຫວ່ານໄດ້ 3-4 ໄຮ່ ໄປກັບຫຼານ, ແຕ່ວ່າຫຼານເຮັດຫຼາຍກວ່າເດ້ພີ່ນ້ອງເອີຍ. ກະບາບຫຼານກັບພຸ້ນນະ ແບບເຮົານະຊິອອກໄປຖືກແດດຫຼາຍກໍບໍ່ໄດ້ ຢ້ານໜ້າມັນໄໝ້ຫັ້ນນະ, ຢ້ານໜ້າມັນດຳ ເພາະວ່າເຮົາຂາຍສະບູນະ. ຄັນເຮົາຊິໄປສູ້ແດດ ເຮົາບັງສາຕົວເອງແລ້ວມັນກໍບໍ່ໄດ້ເດ້ພີ່ນ້ອງ. ເມື່ອກ່ອນນະລຸຍແຮງໄດ໋ ໜ້ານະເປັນກະຝ້າໝົດເມື່ອກ່ອນນະນະພີ່ນ້ອງເອີຍ, ດຳແຮງໄດ໋. ບ່າວໄຊຄຳນະບໍ່ໄດ້ຖ່າຍອັນບ່ອນມັນເປັນຝ້າເປັນສິວໃຫ້ອັນທາງພີ່ນ້ອງທາງລູກຄ້າເບິ່ງ. ເມື່ອກ່ອນນະປູກມັນຂະໜາດໃດ ເຮັດຫຼາຍຢ່າງ ປູກເຜືອກປູກມັນ ເຮັດນາ ແຕ່ວ່າບໍ່ໄດ້ແບບປ່ອຍປະລະເລີຍນະ, ປ່ອຍປະລະເລີຍ ບາດໜ້າເຮົາສຸດທ້າຍກໍໜ້າກໍເກືອບພັງພຸ້ນແຫຼະ. ຫຼັງຈາກນັ້ນມາກໍມາຄິດໄດ້ ແລ້ວກໍມາຕິດຕໍ່ໂຮງງານເຂົາເຈົ້າ ແລ້ວກໍມາໃຫ້ເພິ່ນເທັດສະບູມາໃຫ້ເນາະ ແລ້ວລອງມາໃຊ້ເບິ່ງ ມັນເຫັນຜົນ ມັນໄດ້ຜົນເນາະ. ກໍເລີຍວ່າສ້າງແບຣນເປັນຂອງຕົວເອງ, ຊື່ແບຣນກໍແບຣນເຈົ້າຊາຍໄຊຄຳເນາະ, ສະບູກຳຈັດສິວ ສະບູກຳຈັດສິວຝ້າໜ້າຂາວໃສຄູນສາມ, ກຳຈັດທັງສິວທັງຝ້າໃນກ້ອນດຽວກັນຫັ້ນນະພີ່ນ້ອງ. ຖືວ່າໃຊ້ດີເດ້ພີ່ນ້ອງເອີຍ. ກັບມາຮັກຕົວເອງພີ່ນ້ອງ, ຊິເວົ້າຄືເກົ່າພີ່ນ້ອງເອີຍ. ມັກຜູ້ໃດໃຜກໍບໍ່ມັກ, รักใครใครก็ไม่ชอบ ทำไมเมินเราอย่างนี้ เราไม่ดีตรงไหน เราก็หล่อนะ เป็นระดับเจ้าชายเลย ทำไมไม่รักเราบ้าง ไม่ชอบที่เรากระเป๋าตังค์ไม่ใหญ่เหรอ ก็ไม่แน่นะ อนาคตข้างหน้าเราอาจมีเงินมากก็ได้นะ เงินเยอะก็ได้นะ เราอาจมีคฤหาสน์ก็ได้ ກັບມາຮັກຕົວເອງຄືເກົ່າພີ່ນ້ອງເອີຍ. ສາວໃດຍັງໂສດໃຈຍັງວ່າງກໍມາເດີ ມາເປັນແຟນ ຫຼືວ່າມາຄົບກັນເປັນຮັກແພງຮູ້ຈັກກັນໄປກ່ອນກໍໄດ້ນະ, ບໍ່ໝາຍຄວາມວ່າຊິອັນນັ້ນດອກພີ່ນ້ອງ. ຖ້າວ່າເປັນໄປໄດ້ກໍແຮ່ງດີພີ່ນ້ອງເອີຍ. ມື້ນີ້ກໍໄປອັນເຮັດວຽກໝົດມື້ ແຕ່ວ່າຫຼານນະເຮັດວຽກ ຕົວເອງນະຢູ່ຮົ່ມ ກໍບາບຫຼານກໍປານນັ້ນນະພີ່ນ້ອງເອີຍ. ເຂົ້າມາເຫັນກັນແດ່ເດີພີ່ນ້ອງເດີ, ຖ້າສາວໂສດເຂົ້າມາເຫັນກໍຄອມເມັນມາເດີ, ແລ້ວກໍຄອມເມັນມາວ່າທາງພໍ່ຄ້າ ທາງເຈົ້າຊາຍໄຊຄຳນີ້ຫຼໍ່ຢູ່ບໍ່ພີ່ນ້ອງ? ຖ້າວ່າຫຼໍ່ກໍຄອມເມັນມາເດີພີ່ນ້ອງເດີ, ຖ້າວ່າໃຜໂສດກໍຄອມເມັນມາໄດ້. ບ່າວໄຊຄຳຊິທັກໄປເອງດອກ ຖ້າໃຜໂສດ, ຖ້າສາວໃດຍັງໂສດກໍດີ. ຝາກຕິດຕາມກັນແດ່ເດີພີ່ນ້ອງ, ສຸດທ້າຍກໍໄດ້ຝາກຕິດຕາມກັນ ແລ້ວກໍຝາກອັນສະບູນີ້ເດີພີ່ນ້ອງ. ລູກຄ້າທັງຫຼາຍ ຝາກສະບູເຈົ້າຊາຍໄຊຄຳນີ້ເດີ, ໃຜທີ່ເປັນສິວເປັນຝ້າ ໜ້າບໍ່ເຊາະບໍ່ໃສ ໃຊ້ຄຣີມແບຣນໃດ ສະບູແບຣນໃດມາກໍບໍ່ຫາຍ, ຢາກໃຫ້ເປີດໃຈໃຊ້ສະບູເຈົ້າຊາຍໄຊຄຳ ແບຣນຂອງພໍ່ຄ້າເອງເນາະ. ເປັນແບຣນ beginning ແບຣນເລີ່ມຕົ້ນ. ສ່ຳຊິວສ່ຳພ້ານີ້ບໍ່ຢ້ານ ເອົາຢູ່ ຫາຍຂາດແນ່ນອນ. ຂະໜາດໜ້າພໍ່ຄ້ານີ້ ໜ້າສູ້ແດດສູ້ລົມເນາະ ເຮັດໄຮ່ໄຖນາ ແລ້ວກະເຮັດທຸກຢ່າງຫັ້ນແຫຼະ ກະຍັງໜ້າກະຍັງພໍເບິ່ງ ກະຍັງໃສຢູ່ໃດ໋ ເພາະວ່າເປັນລູກຊາວໄຮ່ຊາວນານະ ກະຍັງດີຢູ່ໜ້ານະ ເພາະວ່າໃຊ້ສະບູແບຣນຕົວເອງເນາະ. ຖ້າວ່າຂາຍດີຂາຍປັງມາກະ ທາງອັນບ່າວໄຊຄຳ Channel ກະຊິເລີກໄປເຮັດວຽກແບບພື້ນບ້ານເຮົານະ ວຽກແບບເຮັດໄຮ່ເຮັດສວນນະ ມັນເມື່ອຍພີ່ນ້ອງເອີຍ. ບໍ່ແມ່ນເວົ້າດອກ ບໍ່ໄດ້ປະໝາດດອກ. ຝາກແດ່ເດີພີ່ນ້ອງ ຝາກອຸດໜູນແດ່ເດີ ສະບູເຈົ້າຊາຍໄຊຄຳ ປົວສິວປົວຝ້າ ໃຜທີ່ເປັນສິວເປັນຝ້າ ໜ້າບໍ່ຊອບບໍ່ໃສ ເປັນຝ້າແດດ ຝ້າລົມ ຝ້າລັງຄອດ ຈັດມາເລີຍ ສັ່ງຈອງມາໄດ້ ປົວຫາຍຂາດແນ່ນອນໃນກ້ອນດຽວກັນ. ແລ້ວກໍຝາກຕິດຕາມແດ່ເດີພີ່ນ້ອງ ຝາກກົດຕິດຕາມເຈົ້າຊາຍໄຊຄຳແດ່ເດີພີ່ນ້ອງເດີ. ສະບາຍດີພີ່ນ້ອງ.